ໃນວັນທີ 16 ຕຸລາ 2024 ນີ້, ຄະນະບໍລິຫານງານສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງຢ້ຽມຢາມ ແລະ ຊຸກຍູ້ຟາມລ້ຽງໄກ່ພັນໄຂ່ຂອງບໍລິສັດຊິງຊື່ກົວຈີ ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ທ່ານ ຟູ ຊຽງ ຕົວແທນຂອງບໍລິສັດຊິງຊື່ກົວຈີ ໄດ້ໃຫ້ສຳພາດຕໍ່ສື່ມວນຊົນສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ກ່ຽວກັບການລ້ຽງໄກ່ພັນໄຂ່ໃນບາງຕອນວ່າ: 就是建厂是去年2023年的9月份，上这鸡上的时间是5月25号上的鸡，现在有4万多。养鸡的话，然后就是现在这个养鸡设备，然后主要还有蛋托机、饲料机，还有中央集蛋线。刚开产的时候是9月20号开始下的蛋，然后到现在有一个月了吧。 ສຳລັບໂຄງການຟາມລ້ຽງໄກ່ພັນໄຂ່ໄລຍະທຳອິດ ແມ່ນສ້າງເປັນອາຄານຊັ້ນດຽວມີສາມຫຼັງ, ເຊິ່ງແຕ່ລະຫຼັງຈະຕິດຕັ້ງຄອກໄກ່ ແລະ ເທັກໂນໂລຊີທີ່ທັນສະໄໝໄວ້ພາຍໃນອາຄານ ເຊັ່ນ ລະບົບໃຫ້ອາຫານໄກ່, ລະບົບນ້ຳ, ສາຍພານລຳລຽງໄຂ່ໄກ່ ແລະ ອື່ນໆ. ທຸກລະບົບແມ່ນລະບົບອັດຕະໂນມັດທັງໝົດ. ຢູ່ບ້ານມົກໄປ ເມືອງປາກແບງ ແຂວງອຸດົມໄຊ. ຍັງບໍ່ຮອດອາທິດເທື່ອ ຫາກະມາເຮັດ. ກະທຳມະດາ ບໍ່ເຄີຍມາເຮັດວຽກແບບນີ້ມາກ່ອນເລີຍ. ຫາກະມາເຮັດ ບາງເທື່ອກະເຮັດແບບ ເຮັດວຽກທົ່ວໄປ ບໍ່ແມ່ນວ່າຊິເກັບແຕ່ໄຂ່. ທີແລກມາກະ ເຮົາກະໄດ້ຊ່ວຍເຂົາເຈົ້າຂົນບລັອກ ແລ້ວເຮົາກະຈີກແກັດ ເຮັດແຕະໄຂ່ຕົວນີ້. ເລື່ອງກິນຢູ່ນີ້ ເຮົາມາກິນ ເຮົາມາເຮັດວຽກແລ້ວກິນຢູ່ນຳເຂົາເລີຍ. ໂຄງການນີ້ໄດ້ສົ່ງເສີມໃຫ້ປະຊາຊົນລາວບັນດາເຜົ່າໄດ້ມີວຽກເຮັດທີ່ໝັ້ນຄົງ, ມີລາຍຮັບສູ່ຄອບຄົວ, ປະຊາຊົນອ້ອມຂ້າງໄດ້ກິນໄຂ່ທີ່ສົດໃໝ່ ແລະ ລາຄາຖືກອີກດ້ວຍ. 卖，在我们那个金木园集团的那个非常农贸市场卖。我们预计是第二期还有第三期，总共存栏量达到40万。就现在搞土建用的人多，假如正常的话，我们10万只鸡也就七个人就够了。